ອນນີ້ກໍມາຕະຫຼາດເນາະ. ເຫັດອອກ ໂລເທົ່າໃດແມ່ບົວ? ມັນຫຼາຍເນາະ. ບໍ່ ເພິ່ນວ່າມັນຫຼາຍແລ້ວ. ບໍ່ຂຽດພີ່ນ້ອງ ປ້າ ຫຼາຍກະດອກກະເດຍເນາະ ເຫັດເຜາະ ມີແຕ່ດອກງາມ. ເຈົ້າຂາຍໂລເທົ່າໃດນີ້? ຫາກິນເນາະ ກອບໆເລີຍເນາະ ໃສ່ນົມເຍີ້ມໆເລີຍ ທອດໃໝ່ໆອີກ ເໝາະກັບອາກາດຮ້ອນໆນີ້. ວ້າ ພີ່ນ້ອງ ແມ່ສະໄທມາແຕ່ໃສເດ້ ແຕ່ຄືວ່າສະໄທຕົກໃຈເບິດ ມາແລ້ວກໍແບກສຽມແລ່ນແຜ່ແລ່ນບາດຢູ່ ໄດ້ກັງ ປ້າໂທ້ ຈະໄປເອົາຢູ່ໃສນີ້ ປ້າ. ກາບສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດເດີ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວເຊໂນ ພີ່ນ້ອງ. ມື້ນີ້ຊິພາພີ່ນ້ອງ FC ໄປເລາະຢູ່ຕະຫຼາດນະພີ່ນ້ອງເນາະ ເຊິ່ງຕະຫຼາດຈະເປັນຕະຫຼາດຫຍັງ ດຽວເຮົາໄປຕິດຕາມຮັບຊົມກັນຕອນຕໍ່ໄປເນາະພີ່ນ້ອງເນາະ. ແຕ່ວ່າກ່ອນອື່ນຊິໄປແນວໃດກໍຝາກກົດໄລກົດແຊ ກົດ Subscribe ໃຫ້ສາວໄທແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈ ແລ້ວກໍສ້າງລາຍໄດ້ໃຫ້ແກ່ສາວໄທເນາະພີ່ນ້ອງເນາະ. ສາວໄທຊິເອົາໄປປຸກເຮືອນຄະລືຫາດຄືເຂົາເນາະພີ່ນ້ອງເນາະ. ເວົ້າຫຍອກ ເວົ້າຫຍອກພີ່ນ້ອງ ນອນຖຽງນາຄືເກົ່ານີ້ແຫຼະເນາະພີ່ນ້ອງເນາະ. ໄປ ດຽວເຮົາຊິໄປເອົາໝາກບວບຢູ່ສວນ ແລ້ວກໍໄປສົ່ງຢູ່ຕະຫຼາດເນາະພີ່ນ້ອງເນາະ. ມື້ນີ້ສາວໄທຊິໄປຂາຍໝາກບວບຫັ້ນແຫຼະ ແລະ ຊິພາ FC ໄປເລາະຕະຫຼາດເລີຍພີ່ນ້ອງເນາະ ໄປເບິ່ງພາບບັນຍາກາດຕະຫຼາດຍາມລະດູຝົນແບບນີ້ເນາະພີ່ນ້ອງເນາະ ຊິມີຂອງຢູ່ຂອງກິນຫຼາຍສ່ຳໃດເນາະພີ່ນ້ອງເນາະ. ເຮົາໄປຕິດຕາມນຳກັນໃນຕອນຕໍ່ໄປເລີຍເດີພີ່ນ້ອງເດີ. ໄປ ມານຳກັນເລີຍເນາະພີ່ນ້ອງ. ຕອນນີ້ກໍມາຕະຫຼາດເນາະ. ປ້າ ເຫັດອອກ ໂລເທົ່າໃດແມ່ໝາກບວບ? ມັນຫຼາຍເລີຍເນາະ. ບໍ່ ເພິ່ນວ່າມັນຫຼາຍແລ້ວ. ກົບຂຽດພີ່ນ້ອງ ຜູ້ປ້າ ຫຼາຍກະດອກກະເດຍເນາະ ເຫັດເຜາະພຸ້ນ ມີແຕ່ດອກງາມໆພຸ້ນ. ເຈົ້າຂາຍໂລເທົ່າໃດນີ້ຫະ? ຂອບໃຈ ຂອບໃຈ. ນີ້ເດ້ ເພິ່ນຝາກອັນນັ້ນມາໃຫ້ເຈົ້າ ໝາກບວບ ອັນໜຶ່ງໝາກບວບ ເພິ່ນເອົາມາ ເພິ່ນກະໜຶ່ງໝາກບວບຈ້ຳແຈ່ວ. ຄົນກຳລັງພວມລົງນະພີ່ນ້ອງເນາະ. ນີ້ແຫຼະ ຜູ້ເຂົາຂາຍປາຫຼາຍໆ. ສາວໄທກໍໄດ້ເຫັດເຜາະມາອີກເນາະ ໂລໜຶ່ງ ແມ່ສ່ຽວເອົາໃຫ້ພີ່ນ້ອງເອີຍ. ຊິເອົາໄປແກງໃສ່ຜັກອັນຕິ້ວຜັກອີ່ຕູ່ນະພີ່ນ້ອງເນາະ ແກງແບບນ້ຳຂຸ້ນໆເລີຍ. ຢູ່ໃກ້ເຮືອນສາວໄທ ພີ່ສັນຄົນເດີມພີ່ນ້ອງ ເພິ່ນຂາຍວ່າຊິຊື້ຊູຊິອີກ ມາເຫັນກ້ຽງແລ້ວ ຂາຍດິບຂາຍດີຂະໜາດເລີຍເນາະ ຢູ່ໜ້າຕະຫຼາດເລີຍພີ່ນ້ອງ ໜ້າຕະຫຼາດເລີຍເນາະ. ມື້ນີ້ຮ້ອນ ຮ້ອນ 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 ແລ້ວກໍມາກິນແນວຮ້ອນໆອີກ. ເທົ່າໃດຫະພໍ່ຄ້າ? 15,000 ກີບພີ່ນ້ອງ ຜູ້ກອບໆເລີຍເນາະ ຜູ້ໃສ່ນົມເຍີ້ມໆເລີຍ ທອດໃໝ່ໆອີກ ເໝາະກັບອາກາດຮ້ອນໆແຮງ. ວ່າໄດ້ເຈົ້ານາຍເອີຍ ມານັ່ງຍິ້ມໃສ່ນີ້ບໍ່ເປັນຕາ. ຫຼັງຈາກທີ່ສາວໄທມາແຕ່ໄທ ສາວໄທກໍມາແວ່ຊື້ນ້ຳເຈ້ແມ່ອ້າຍ ຮະ ແຄມທາງ ຊື້ນ້ຳຄຸນພີ່ຂ້ອຍນີ້ແຫຼະເນາະ ເຈ້ແມ່ອ້າຍເນາະ. ດຽວສາວໄທກໍຊິອອກນາເດີ ແລ້ວກໍຊິໄປຖ່າຍພາບບັນຍາກາດນາໃຫ້ພີ່ນ້ອງ FC ເບິ່ງອີກເທື່ອໜຶ່ງເນາະ. ນີ້ຝົນຊິຕົກເນາະພີ່ນ້ອງເນາະ ສາວໄທພ້າວເຫື່ອແຮງ ເບິ່ງຊື້ນ້ຳມາ ຊື້ນ້ຳຫວານມາ ພີ່ນ້ອງ ປຽກໝົດເລີຍ ບໍ່ໄດ້ກິນ ຫາກະດູກສອງສາມບາດເນາະ. ພ້າວຊິແຮງ ພາຍຸຊິມາແຫຼະ ແຖມຢາກຖ່າຍຄລິບພ້ອມ ນ້ຳກໍຈະບໍ່ໄດ້ກິນພີ່ນ້ອງເອີຍ. ຄວາມຊຸມຊາມ ຫຼັງຈາກຂາຍໝາກບວບມາກໍຊື້ໂຣຕີຊ່ອຍເພິ່ນນີ້ແຫຼະເນາະ ແລ້ວກໍໄດ້ເຫັດເຜາະມາ ແມ່ສ່ຽວເພິ່ນເອົາໃຫ້ເນາະພີ່ນ້ອງ. ເຫັດເຜາະກໍປະມານໂລ 100,000 ບໍ ຫຼືວ່າໂລ 60 50 ນີ້ແຫຼະ ຈຳບໍ່ໄດ້ນະພີ່ນ້ອງເນາະ. ເພິ່ນເວົ້າຜ່ານໆໄປເມື່ອກີ້ນີ້ ສາວໄທກໍຈຳບໍ່ໄດ້. ບາຍດີ ສະບາຍດີພີ່ນ້ອງ FC ອີກເທື່ອໜຶ່ງເດີພີ່ນ້ອງເດີເນາະ. ຫຼັງຈາກທີ່ອັນສາວໄທມາແຕ່ຕະຫຼາດພີ່ນ້ອງ ໄດ້ເຫັດເຜາະມາ ຄືວ່າເນາະ ແມ່ສ່ຽວເພິ່ນເອົາໃຫ້ພີ່ນ້ອງ ຕັ້ງວ່າໂລໜຶ່ງພີ່ນ້ອງ. ພີ່ນ້ອງເບິ່ງນີ້ເນາະ ຫຼາຍ ເຫັດເຜາະຫຼາຍ ເຫັດອັນລະໂງກກໍມີເນາະ ແລ້ວກໍເຫັດປວກພີ່ນ້ອງ ເຫັດປວກກໍຫຼາຍໆຢູ່ຕະຫຼາດນະພີ່ນ້ອງເນາະ. ຍາມນີ້ເຫັດອອກຫຼາຍແທ້ຫຼາຍວ່າພີ່ນ້ອງ ພາກັນຍາດໄປເອົາຢູ່ປ່າພຸ້ນນະພີ່ນ້ອງເນາະ. ບ່ອນມີກໍຈັ່ງມີເດີພີ່ນ້ອງ ແຖວບ້ານສາວໄທເພິ່ນບໍ່ຢາກມີປານໃດນະພີ່ນ້ອງເນາະ. ມາ ດຽວເຮົາກໍຊິມາລ້າງໄວ້ແກງກິນຕອນແລງເລີຍນະພີ່ນ້ອງເນາະ. ແລ້ວກໍຂອບໃຈແມ່ສ່ຽວຫຼາຍໆເດີ ທີ່ເອົາເຫັດເຜາະໃຫ້ສາວໄທນະພີ່ນ້ອງເນາະ. ມັນຫົວກໍຕົວນີ້ເນາະ ຄັນວ່າຊິລ້າງເທື່ອລະອັນ ເທື່ອລະໜ່ວຍ ເທື່ອລະໜ່ວຍມັນດົນພີ່ນ້ອງ ເຮົາກໍໄດ້ລ້າງໃສ່ຕະແກງແບບຊີ້ນະພີ່ນ້ອງ ຖູໆໄປໂລດ ເພື່ອຄວາມສະດວກນະພີ່ນ້ອງເນາະ. ມັນມີຕະແກງໃຫຍ່ຄືເຂົາ ມີກະຖົງໃຫຍ່ຄືເຂົາເນາະ ໃສ່ກະຖົງນ້ອຍໄປກ່ອນ. ແກງນີ້ເຮົາກໍຊິແກງໃສ່ໃບໝາກເຜັດເອົາເນາະພີ່ນ້ອງເນາະ ເພາະວ່າສາວໄທກໍລືມຊື້ໃບຢານາງ ນ້ຳຢານາງເນາະພີ່ນ້ອງ. ນີ້ບໍ່ເຫັນເນາະ ນ້ຳອີກທີໜຶ່ງພີ່ນ້ອງ ບໍ່ເຫັນ. ນີ້ ເລີ່ມຄາວອອກ ຄາວອອກແລ້ວເນາະ ດອກພໍດີກິນພີ່ນ້ອງ ຍັງບໍ່ທັນໄດ້ແກ່ປານໃດຍາມນີ້ເນາະ. ເຫັດກໍຫຼາຍ ກົກຊຳຊາກໍຫຼາຍ ຈັກຊິກິນກວ່າ. ໄປຝາກລົດໄວ້ນຳຢູ່ເຮືອນແມ່ໂມະ ແລ້ວກໍນັ່ງຫງອຍຢູ່ຫັ້ນ ບໍ່ໄດ້ຂາຍເທື່ອ ແມ່ໂມະ ເຂົາພາກັນກິນເຫັດເດ້. ໃຜກໍຫິ້ວເຫັດອອກມາ ປາກໍປາດໂທ້ແມ່ເອີຍ. ປານະ ຈັກປາພຽງບຸ ບັກໃຫຍ່ໆນະ ປາກົດປາເກັດນະມີເບິດ ໃຫຍ່ແຮງອີ່ຫຼີ. ໃສ່ບັກຫຳນີ້ ປານິນກໍມີ ໂຕຄືປາດຸກຫັ້ນກໍມີ. ປາຫຍັງ ປາຂາວຂອງ ປາສະຫວາຍ ແມ່ນລະ ປາສະຫວາຍ. ປາດໂທ້ ສະອອນໃຫຍ່ກະດອກກະເດຍ. ເຂົາໄດ້ມາແຕ່ໃສວະ? ມາແຕ່ແຄມຂອງບໍ ຫຼືເຂົາລ້ຽງ? ເຂົາໄປລັດຊື້. ນ້ຳຂອງມັນຂຶ້ນແລ້ວເຂົາລັດໄດ້ ມັນກໍໄປຊື້ມາລົງເຟສຢູ່. ປ້າ ພີ່ນ້ອງ ຜູ້ ແມ່ສາວໄທມາແຕ່ໃສເດ້ນະ ຄືວ່າສາວໄທຕົກໃຈເບິດ ມາແລ້ວກໍແບກສຽມແລ່ນແທ້ແລ່ນວ່າພີ່ນ້ອງ ໄດ້ພຽງ. ໂອ້ຍ ຜູ້ຜູກງົວ ປາດໂທ້ ພີ່ນ້ອງ ປາດໂທ້ ຜູ້ຜູກງົວແລ້ວພໍ້ເຫັດ ມີແຕ່ເຫັດຈຸ່ມໆ ມັນກໍ ປາດໂທ້ ໃນນາຕົວເອງນີ້ແຫຼະ ຢູ່ນາຕົວເອງ. ບໍ່ບອກນະພີ່ນ້ອງເນາະ ຢູ່ບ່ອນໃດ ບໍ່ບອກ ຢູ່ບ່ອນໃດ ຄວາມລັບ. ໄດ້ໃຫ້ກິນ ປ້າ ເຕັມຄຸນີ້ເລີຍ. ໂອ້ ຄັນມັນບານນະ ຄັນມັນບານເປັນຫ້າພຸ້ນພີ່ນ້ອງ ສະເພາະຈັ່ງ ສະເພາະຈັ່ງວ່າແບກສຽມແລ່ນລົງໄປພຸ້ນ ໂຄກພຸ້ນນະພີ່ນ້ອງເນາະ. ຜູ້ກະດອກກະເດຍຫຼາຍເນາະພີ່ນ້ອງເນາະ. ສະອອນ ສະອອນພີ່ນ້ອງ ມື້ນີ້ຫັ້ນໄດ້ເຫັດເຜາະຈາກອັນແມ່ສ່ຽວຍັງບໍ່ພໍພີ່ນ້ອງ ໄດ້ໂລໜຶ່ງ ຍັງໄດ້ເຫັດປວກອີກ. ແມ່ລອງຕິດເບິ່ງດູໄດ້ຈັກໂລ. ດຽວຊິໃຫ້ແມ່ສາວໄທລອງຕິດເນາະພີ່ນ້ອງເນາະ ໄດ້ຈັກໂລນະພີ່ນ້ອງເນາະ. ປ້າ ຝົນກະແຍະໆໆ ພີ່ນ້ອງເອີຍ. ອັນນີ້ເປັນຕອນແລງທີ່ວ່າສາວໄທກັບມາຈາກອັນ ຈາກຕະຫຼາດພີ່ນ້ອງ ມາຈາກຕະຫຼາດແລ້ວກໍລ້າງເຫັດພໍດີຄ່ຳເນາະ ລ້າງເຫັດແລ້ວກໍພໍດີມືດເລີຍຫັ້ນເດ. ໄປຂົນອີ່ຫຍັງມານະຫະ? ປ້າ ຂົນເຫັດມາອີກແລ້ວ. ປ້າ ເຈົ້າໄປເອົາຢູ່ໃສນີ້? ປ້າ ພີ່ນ້ອງ ຮອບເຊົ້າພີ່ນ້ອງ ຮອບເຊົ້າມື້ນີ້ເນາະ ຮອບເຊົ້າເດີ ນີ້ເດີ. ປ້າ ຝົນກໍກຳລັງຕົກ ຖືໝາກກະທູນໄປ ໄປຫາງົວ ໄປຫາຍິງງົວ ໄປໄດ້ເຫັດບັດນີ້. ປ້າ ໂຕ້ ລ້າງໄວຢູ່ບໍ່? ມາ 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 ປີລະ ເທື່ອ. ປ້າ ໂຕ້ ບໍ່ເຄີຍພໍ້ເຫັດຈັກເທື່ອ. ເອົາ ນັ່ງລົງ ເອົາແລ້ວກໍໄດ້. ປ້າ ພໍ້ສາວໄທນັ່ງລົກເອົາ ລົກເອົາ ບານເນາະ ໜ້າຊິອອກແຕ່ເມື່ອວານນີ້ ໄປຫາອັນ ອັນນີ້ມັນບານແລ້ວ. ຕົວນີ້ໂຈ້ແມ່ນ ຕົວນີ້ວານນີ້ ຕົວນີ້ມັນ ໃນຄະຊາມເມື່ອວານນີ້ພີ່ນ້ອງຖ່າຍເນາະ ສາວໄທຖ່າຍບໍ່ທັນ ແບັດເບິດກ່ອນ ມາຖ່າຍເອົາມື້ນີ້ໃຫ້ພີ່ນ້ອງ FC ເບິ່ງເນາະ. ເດີ ໂອ້ ສະອອນເຫັດ ຄິດວ່າເພິ່ນຮຸບອັນຜ້າແຍງມາແຕ່ຫຼີ່ຊະດອກ ເພາະວ່າໝົກເຫັດມາ ພິລຶກ ພິລຶກ. ນັ່ງມືນຕາແລ້ວກໍຕາແລ້ວກໍເຫັນ. ດີໃຈໄດ້ເຫັນລາວ ບໍ່ເຄີຍໄດ້. ຊິຂາຍບໍ່ ຫຼືວ່າຊິເອົາໄວ້ກິນເອງອັນນີ້? ໂອ້ຍ ໄວ້ກິນໄດ໋. ເອີ ໂລ 200,000 300,000. ເອົາໄວ້ອັນເຮັດໃສ່ຖົງຢາງບໍ? ເຫັດສົ້ມເດີພີ່ນ້ອງເດີ. ມາ ມາພີ່ນ້ອງ ຜູ້ໃດຢາກກິນອັນເຫັດນຳສາວໄທເນາະ ຮີບມາເດີພີ່ນ້ອງເດີ. ດຽວຊິເບິດປະເນາະ. ປູ້ ສະອອນເດ້. ປີນີ້ໃຜກໍໄດ້ເຫັດຫຼາຍກະດອກກະເດຍ ສາວໄທກໍບໍ່ເຄີຍພົບເຄີຍພໍ້ຈັກເທື່ອ ຫາກໍເຄີຍເຫັນເນາະ. ມື້ວານນີ້ແມ່ສາວໄທໄປຫຸບເອົາເຫັດນະ ມື້ນີ້ກະພໍ່ສາວໄທໄປຫຸບເອົາຕອນເຊົ້າພີ່ນ້ອງ. ປາດໂທ້ ເບິ່ງງາມດອກ ອີກແລ້ວກະຊາມໜຶ່ງນີ້ ປ້າ ຍັງບໍ່ເບິດຢູ່. ເອົາເຊົ້ານີ້ ມື້ເຊົ້ານີ້ ປ້າ ປະມານໂລໜຶ່ງພຸ້ນແຫຼະເນາະແມ່ນີ້. ປາດໂທ້ ມີແຕ່ດອກຈຸ້ມໆ ຕຶງໆ ໃຫຍ່ໆ ພີ່ນ້ອງ ມີແຕ່ດອກງາມໆ ປີນີ້ນະ. ປ້າ ສະອອນເດ້ພີ່ນ້ອງເອີຍ ຂະໜາດໄດ້ມາຢູ່ໃນຖຽງຕົວເອງຍັງສະອອນສ່ຳນີ້ນະພີ່ນ້ອງເນາະ. ຄັນຜູ້ອື່ນໄປເກັບເອົານີ້ ປ້າ ຂ້ອຍໄຫ້ຮ້ອງທ້ອງແຕກແທ້ໆ ພີ່ນ້ອງ ໄຫ້ຮ້ອງແທ້ໆ. ເອົ້າ ຢ້ານເຂົາເຫັນກ່ອນເນາະ ເຂົາຫຸບອອກມາ ໂຕໄປເຂົ້າໄປຕຳຫຼັງເຂົາ ໂອ້ຍ ຢາກໄຫ້ພຸ້ນແຫຼະພີ່ນ້ອງເອີຍ ໄປບໍ່ທັນເຂົາ. ເອີ ນັ່ງໄຫ້ຢູ່ຫັ້ນແຫຼະ ໄປເອົາບໍ່ທັນເຂົາເຮີ້ຍ. ເອີຍ ໝານ ຄົນໝານ ໝານເດີພີ່ນ້ອງເດີ ເດີ ຄົນໝານເດີ ຫາກິວຫາກິນນະ. ຄົນໝານ ຄົນໝານເດີນີ້. ວ້າ ດອກເຫັດນັ້ນນະແມ່. ເອີ ເຈົ້າຢາກສ່ຳໜ້າເຈົ້າ. ອະລຸນສະຫວັດຕອນເຊົ້າເດີພີ່ນ້ອງ. ປາດໂທ້ ຍັງສະອອນເຫັດຢູ່ບໍ່ເຊົາພີ່ນ້ອງ. ມາເກັບອັນຜັກອີ່ຕູ່ພີ່ນ້ອງເດ້ເນາະ ຜັກອີ່ຕູ່ ແຕ່ກໍແກ່ແດ່ແລ້ວແຫຼະ ແຕ່ກໍບໍ່ເປັນຫຍັງ. ໃສ່ຜັກອີ່ຕູ່ເນາະພີ່ນ້ອງ ແກງເຫັດ. ບໍ່ໄດ້ຊື້ມີດມາຊ້ຳ. ປີນີ້ຕັ້ງເຫັດຫຼາຍນະພຽງເນາະ ແມ່ສາວໄທຫັ້ນໄດ້ບໍ່ຢຸດບໍ່ຢ່ອນ. ແລ້ວສາວໄທຈັ່ງຊິໄປເຈາະເບິ່ງອີກ ຫາເຈາະເບິ່ງເຫັດ. ຄົນນະຫຼາຍພີ່ນ້ອງ ເພິ່ນແຮ່ງໄປແຕ່ເດິກໆ ແຕ່ວ່າເພິ່ນບໍ່ເຫັນຊື່ໆເນາະ. ເຮົາໄປສວຍແດ່ລະ ເຮົາໄປ. ນີ້ພີ່ນ້ອງ ຜູ້ໃດຢາກກິນເຫັດ ຮີບມາເດີພີ່ນ້ອງເດີ ມາຫຼິ້ນນຳສາວໄທເນາະ. ໄດ້ກິນແນ່ນອນ ເຫັດກະເຫັດທຳມະຊາດຢູ່ນາຕົວເອງນະພີ່ນ້ອງ ບໍ່ໄດ້ຊື້ເພິ່ນເດີ. ມັນແກ່ນີ້ແຫຼະພີ່ນ້ອງ. ເກັບຜັກອີ່ຕູ່ ແກງໃສ່ຜັກອີ່ຕູ່ ແກງໃສ່ຜັກติ้ວ ແກງໃສ່ໃບຍານາງນະພຽງເນາະ. ອະລ່ອຍພີ່ນ້ອງ ອະລ່ອຍ. ລາບປາອີກແລ້ວມື້ນີ້ນະ. ແມ່ສາວໄທກໍກຳລັງລ້າງເຫັດຢູ່ຕອນນີ້ນະ ແຕ່ກໍຊິລ້າງໄວຫຼືບໍ່ກະດົນເຕີບເພື່ອຊິແລ້ວພີ່ນ້ອງ. ຜັກອີ່ຕູ່ຢູ່ນາສາວໄທກະປູກໄວ້ບໍ່ຫຼາຍເນາະ ປູກໄວ້ພໍກິນພີ່ນ້ອງ ແຕ່ກະບໍ່ຫຼາຍປານໃດ ພໍໄດ້ກິນຊື່ໆນະພີ່ນ້ອງ. ກໍເດັດໄປເລີຍ ເດັດໄປເລີຍພີ່ນ້ອງ ເດັດໄປ ເດັດໄປ. ກິນເຫັດປວກ ແກງເຫັດປວກ ເກັບໄປຫຼາຍແດ່ອີກເນາະພີ່ນ້ອງເນາະ ເພາະວ່າເຮົາຊິເອົາໄປປັນກັບອ້າຍສາວໄທເນາະພີ່ນ້ອງເນາະ ອ້າຍເທືອງ ເພິ່ນຊິໄປວຽກເພິ່ນ ພໍດີເພິ່ນມາແວ່ເອົາເຫັດເນາະພີ່ນ້ອງເນາະ ໄປແກງສູ່ແມ່ຂາວອະງຸ່ນກິນພີ່ນ້ອງ. ໄປແກງລົງໄປເຮັດຈັງຫັນເນາະພີ່ນ້ອງເນາະ ໃຫ້ແມ່ຂາວຢູ່ວັດກິນ ປະມານວັນເສົາເພິ່ນສິກພີ່ນ້ອງ ອະນຸໂມທະນາບຸນນຳກັນເນາະ. ຄືຊິພໍແລ້ວຕິບໍ່ຊັ້ນ. ໄປພີ່ນ້ອງ ສາວໄທກັບຖຽງກ່ອນເດີພີ່ນ້ອງເດີເນາະ ໄປລ້າງເຫັດຊ່ວຍແມ່ສາວໄທກ່ອນເນາະ. ມາ ມາພີ່ນ້ອງ ມາລ້າງເຫັດນຳສາວໄທເດີພີ່ນ້ອງເດີ. ມີແຕ່ດອກໃຫຍ່ໆ ຈຸ້ມໆນະພີ່ນ້ອງເນາະ ຕຸ້ຍໆທັງນັ້ນເລີຍພີ່ນ້ອງ. ຫຼັງຈາກທີ່ເອົາເຫັດມາແລ້ວພີ່ນ້ອງ ພໍດີສອງເຫາະໄປເອົາເຫັດເນາະ ສາມເຫາະເດພີ່ນ້ອງ. ອ້າ ສະອອນເດເນາະ. ມາເດີພີ່ນ້ອງ ຜູ້ໃດຢາກກິນແກງເຫັດເນາະ ມື້ຄືນນີ້ກໍແກງແລ້ວພີ່ນ້ອງ ວ່າຊິຕັດຄລິບໃຫ້ມັນແລ້ວ ມັນກໍບໍ່ແລ້ວນະພີ່ນ້ອງເນາະ. ຄານຳເຫັດນຳຫອນພີ່ນ້ອງເອີຍ ເຫັນເຫັດແລ້ວແຮງຕື່ນເຕັ້ນ. ມາ ມາພີ່ນ້ອງ ລ້າງເຫັດຊ່ວຍສາວໄທເນາະ ເຕັມຄຸເລີຍພີ່ນ້ອງເອີຍ. ພໍ່ສາວໄທກຳລັງໄປຫາອີກເນາະ ເຫັດນະ ສວຍແລ້ວຈັກຊິໄດ້ຫຼືບໍ່ພີ່ນ້ອງເອີຍເນາະ. ທາງຝັ່ງໄທເຫັດຫຼາຍຄືຢູ່ທາງຝັ່ງລາວຫຼືບໍ່ ຄອມເມັນໃຫ້ສາວໄທເດີພີ່ນ້ອງເດີ. ຕ້ອງຄ່ອຍໆເຮັດນະພີ່ນ້ອງເນາະ ດອກບານນີ້ກໍຈະລ້າງຍາກໜ້ອຍໜຶ່ງ ເພາະວ່າຢ້ານມັນອັນແຕກອອກຈາກກັນ. ໂອ້ ຕຸ້ຍຂະໜາດພີ່ນ້ອງ ຄືຊິຫວານຈ່ວຍໆເນາະ. ຄືນນີ້ກໍແກງກິນເນາະ ແກງອັນໃສ່ໃບຍານາງພີ່ນ້ອງ ເຮັດນ້ຳຂຸ້ນໆເນາະ ເຂົ້າເບືອໜຽວໆ ພໍດີສົດ ແຊບພີ່ນ້ອງ ມີແຮງຄ່ະ ປານຫຍັງໄດ້ກິນແລ້ວກະ ລ້າງ ເຮົາຕ້ອງລ້າງລະອຽດລະອຽດນີ້ເດີພີ່ນ້ອງເດີ ຊັ້ນເດ ເວລາເຮົາໄປແກງຫັ້ນນະ ມັນຊິແຍະເດີພີ່ນ້ອງເນາະ ແຍະໆເດີພີ່ນ້ອງ. ພີ່ນ້ອງ ສຳລັບຄລິບນີ້ສາວໄທກໍຊິຖ່າຍໃຫ້ພີ່ນ້ອງເບິ່ງສ່ຳນີ້ໄປກ່ອນເດີພີ່ນ້ອງເດີ. ສາວໄທຊິຂໍໂຕໄປລ້າງເຫັດໃຫ້ມັນແລ້ວສາກ່ອນພີ່ນ້ອງເນາະ ດຽວຊິບໍ່ໄດ້ກິນຕອນເພນ ເອົາຊື່ໆເນາະພີ່ນ້ອງເນາະ. ສາວໄທກໍຊິໄດ້ແກງໃສ່ໜໍ່ໄມ້ຕອນເພນພີ່ນ້ອງ. ແຕ່ດອກງາມໆເນາະ. ທາງຝັ່ງໄທນີ້ເຫັດປວກອອກຫຼາຍຫຼືບໍ່ເນາະ ຄອມເມັນບອກໃຫ້ສາວໄທທາງລຸ່ມນີ້ເດີພີ່ນ້ອງເດີເນາະ. ແລ້ວກໍຂອບໃຈພີ່ນ້ອງ FC ເບິດທຸກຄົນເລີຍທີ່ຄອມເມັນໃຫ້ກຳລັງໃຈສາວໄທມາຕະຫຼອດໆ ແລ້ວກໍຕິດຕາມສາວໄທເດີພີ່ນ້ອງເດີ. ຂອບຄຸນຫຼາຍໆນະພີ່ນ້ອງເນາະ. ສຳລັບຄລິບນີ້ເຮົາພໍ້ກັນສ່ຳນີ້ກ່ອນເດີພີ່ນ້ອງ ມື້ໜ້າມາພໍ້ກັນໃໝ່ໃນຄລິບໜ້ານະພີ່ນ້ອງເນາະ. ບາຍບາຍພີ່ນ້ອງ ລ້າງເຫັດໃຫ້ມັນແລ້ວສາກ່ອນ ເອົາໄວ້ກິນເພນນະພີ່ນ້ອງເນາະ. ຜູ້ໃດຢາກກິນນຳສາວໄທຄລິບມາເດີພີ່ນ້ອງເດີເນາະ ຢູ່ນາສາວໄທເດີ. ບາຍບາຍ.